ທາງບ່າວສວນເພິ່ນນອນຢູ່ນີ້ບໍ່ບາດນີ້? ເຮັດຄັກອີ່ຫຼີບາດນີ້ເນາະ. ວ້າ ເຈົ້າເຮືອນຄົວລາວ ແອມຄັກອີ່ຫຼີອັນນີ້. ໃສ ໂອ້ ເຂົ້າລາວເດ້ນີ້ເນາະ. ສະເພາະລາວຢາກເຮັດພື້ນເນາະ ພີ່ນ້ອງເອີຍ. ກຳລັງແກງປາ. ເຮັດກິນຊຽງ. ຢ່າມາໃກ້ ມາໃກ້ໝໍ້ຮ້ອນເດີ. ໝໍ້ກຳລັງເດືອດເນາະ. ເອົາ ເຮັດກິນ ເຮັດເລີຍ ເຮັດເລີຍ. ໄດ້ຈັກສອບແລ້ວເຂົ້າ ເພາະວ່າກ່ຽວເຂົ້າ ແປດສອບ. ເພິ່ນຍັງຊິແບ່ງອີກມື້ອື່ນ. ອໍ ເພິ່ນແບ່ງໃຫ້. ແບ່ງແບບໃດ? ແບ່ງ ພໍ່ແມ່ແບ່ງໃຫ້ອີກມື້ອື່ນ ຊ່ອຍເພິ່ນເດ້. ແລ້ວກະຈັກຊິຫຼາຍປານໃດ ກະດຽວນີ້ກະພໍໄດ້ກິນຢູ່ເຂົ້າ ບ່າວແສນເອີຍ. ເຂົ້າໃໝ່ເນາະ. ເອີ ໂດຍ ພໍໄດ້ກິນແບບຄ່ຳໆ. ແລ້ວລະວ່າ ກິນເຂົ້າກິນນ້ຳຊ້ຳປາ. ໂດຍ ແລ້ວມື້ນີ້ ມື້ອື່ນໄດ້ພາດແລ້ວ ມື້ອື່ນ ເນາະ. ຕົ້ມປາຄືແກງປາ ຄືມັນໂຕເລີຍ. ແລ້ວກະຊິໄດ້ເຮັດຖົມດິນ ເນາະ. ອ້າຍເພິ່ນພາຂຶ້ນເມື່ອກີ້. ເອີ ຈັກໄປໃສແຫຼະ. ສະບາຍດີແມ່. ໂອ້ຍເນາະ ຍັງບໍ່ທັນນອນນະຫວາ? ເອີ ມາແບບດຶກໆດື່ນໆເລີຍມື້ນີ້ ເນາະ. ເນາະ ຂໍອະນຸຍາດນຳເນາະ. ໂດຍ ບໍ່ເປັນຫຍັງຕິ ບໍ່ເປັນຫຍັງ ບໍ່ແມ່ນເວລານອນແລ້ວຕອນນີ້. ເອີ ປາ ກວ້າງຄັກອີ່ຫຼີອັນນີ້. ກະເປັນເງິນຂອງທາງແມ່ເພັດເນາະ ທີ່ວ່າທາງແມ່ເພິ່ນໃຫ້ບ່າວແສນຊື້ມາໃຫ້ເດີ ບ່າວນຸ່ງເດີ. ໂດຍ ໂດຍ ໂດຍ. ພີ່ນ້ອງເອີຍ ທາງໂຮສວມນີ້ແຫຼະເນາະ. ໂດຍ. ເອົາ ກະຂອບມົກຂອບໃຈ ຂອບພະຄຸນແມ່ເພັດເດີ ທີ່ ຈົນຄ່ຳຈົນມືດພີ່ນ້ອງເອີຍເນາະ. ໂທ້ ກ່ອນເດີ. ອັນນີ້ກໍຈະເປັນ ເນາະ ແນວຂັດເພິ່ນບໍ່ໄດ້ເອົາໃຫ້ບໍ່? ແນວຂັດຫ້ອງນ້ຳເພິ່ນບໍ່ໄດ້ເອົາໃຫ້ເດ້. ວ່າຊັ້ນ ຊື້ເປັດໂປ ແລ້ວກໍກັບ ໂອ້ ພີ່ນ້ອງເອີຍເນາະ ນີ້ແມ່ນເພິ່ນບໍ່ໄດ້ຍິນ ວ່າຊັ້ນ ບອກວ່າເອົາແນວຂັດຫ້ອງນ້ຳພ້ອມເດີວ່າຊັ້ນ ແຕ່ວ່າເພິ່ນບໍ່ເອົາໃຫ້. ໂອ້ຍເນາະ ໄດ້ແຕ່ເປັດກັບໂອ ເພິ່ນບໍ່ໄດ້ຍິນ. ພີ່ນ້ອງເອີຍ ພົບພໍ້ກັນຕອນຄ່ຳໆ ພີ່ນ້ອງເອີຍເນາະ ຢູ່ໜ້າບ້ານເຮືອນຊານຂອງທາງເບົາສວນ ພີ່ນ້ອງເອີຍ ຈົນຄ່ຳເນາະ. ແລ່ນໃຕ້ແລ່ນເໜືອມື້ນີ້ກໍໄດ້ເນາະ ເປັນວົງກົມເລີຍແຫຼະພີ່ນ້ອງເອີຍ. ມື້ເຊົ້ານີ້ກໍແລ່ນລົງໄປຫານ້ອງເຕ້ຍ ແລ້ວກໍກັບຂຶ້ນມາ ກັບຂຶ້ນມາແລ້ວກໍຂຶ້ນມາບ້ານຂອງສາວນວນເນາະ. ມາບ້ານສາວນວນແລ້ວກໍມາພີ້ບັດນີ້. ພໍດີວ່າຊື້ຫົວສ້ວມມາໃຫ້ເພິ່ນພີ່ນ້ອງເອີຍເນາະ. ຊື້ຫົວສ້ວມມາໃຫ້ບ່າວນຸ່ງເນາະ. ເວົ້າຜິດເລີຍພີ່ນ້ອງເອີຍ. ບໍ່ໄດ້ມາແຕ່ດົນ ເປັນຈັ່ງໃດເດ້ ບ້ານເຮືອນຊານຂອງທາງບ່າວສວນເພິ່ນ ຍັງຄືເກົ່າຄືເດີມເນາະ. ເຈົ້າ ຍັງໃໝ່ຍັງງາມຄືເກົ່າ. ໃສ່ສົ່ງໃຫ້ລູກແດ່ ໃສ່ສົ່ງໃຫ້ ໃສ່ສົ່ງໃຫ້ເດີ. ຜູ້ໃດບໍ່ໃສ່ ຜູ້ໃດບໍ່ໃສ່ສົ່ງບໍ່ໃຫ້ເຂົ້າກ້ອງເດີ. ເອີ ບາດນີ້ເນາະ ທາງບ່າວສວນເພິ່ນນອນຢູ່ນີ້ບໍ່ບາດນີ້? ເຮັດຄັກອີ່ຫຼີບາດນີ້ເນາະ. ວ້າ ເຈົ້າເຮືອນຄົວລາວ ແອມຄັກອີ່ຫຼີອັນນີ້. ໃສ ໂອ້ ເຂົ້າລາວເດ້ນີ້ເນາະ. ສະເພາະລາວຢາກເຮັດພື້ນເນາະ ພີ່ນ້ອງເອີຍ. ແມ່ນເຂົ້າພ້ອມພີ່ນ້ອງເອີຍ. ເຮັດຫຍັງນີ້ແມ່ບຸນກິມ? ເຮັດກິນປາ. ແກງປາບໍ່? ໂດຍ. ເຮັດກິນເສຍບໍ່? ເອີ ແກງປາ. ໂດຍ. ກຳລັງແກງປາ. ເຮັດກິນເສຍ. ຢ່າມາໃກ້ ມາໃກ້ໝໍ້ຮ້ອນເດີ. ໝໍ້ກຳລັງເດືອດເນາະ. ເອົາ ເຮັດກິນ ເຮັດເລີຍ ເຮັດເລີຍ. ແທ້ຕິ. ສະບາຍດີບ່າວແສນ. ໂດຍ ໂດຍ ສະບາຍດີອ້າຍ. ບ່າວແສນຫາກະມາ ແຕ່ລະມື້ບ່າວສວນກະເມືອກ່ຽວເຂົ້າ. ກະປົກກະຕິກະບໍ່ໄດ້ຢູ່ບໍ່? ບໍ່ໄດ້ຢູ່ ໃຫ້ຢູ່ດີມີແຮງ. ກັບບ່າວສາລີ ສະບາຍດີ. ພໍດີ ກະຊິກ່ຽວພາດມື້ອື່ນແຫຼະ ເພິ່ນແບ່ງເຂົ້າແບ່ງນ້ຳໃຫ້ ແລ້ວກະບໍ່ໄດ້ເມືອເລີຍ. ໂອ້ ອັນວ່າແສນຊື້ອັນນີ້ມາໃຫ້ ຫຼາຍໆ ບ່າວແສນ ມີໄຂ່ກັບມີໂອ. ໂດຍ. ອັນນີ້ອັນເປັດ ເປັດນີ້ກໍຄືເປັນນ້ຳຢາຂັດຫ້ອງນ້ຳເດີອ້າຍ. ໂດຍ. ບໍ່ແມ່ນວ່າອັນອີ່ຫຍັງໄດ້ເດີ ບໍ່ແມ່ນນ້ຳອີ່ຫຍັງ ແນວກິນໄດ້ເດີ. ໂດຍ. ຊື້ໂອສອງອັນ ແລ້ວກໍກັບອັນເປັດ ບ່າວແສນສັ່ງໃຫ້ເພິ່ນເອົາອັນ ບ່າວແສນສັ່ງໃຫ້ເພິ່ນເອົາແນວຂັດຫ້ອງນ້ຳຫັ້ນນະ. ໂດຍ. ແຕ່ວ່າເພິ່ນບໍ່ໄດ້ຍິນ ແຕ່ເບິ່ງ ໂດຍ ກໍໄດ້ໄລ່ແຕ່ເປັດ ເປັດກັບອັນໂອ. ໂອ້ຍ ວ່າ ເອົານີ້ໃຫ້ ຂອບຄຸນຫຼາຍໆ ບ່າວແສນ ຂອບຄຸນຫຼາຍໆ ບ່າວສາລີ. ແມ່ເພັດ ຂອບຄຸນຫຼາຍໆເດີ ຜູ້ຫຼັກຜູ້ໃຫຍ່ ແມ່ເພັດເພິ່ນ ຄືເກົ່າ. ໂດຍ ກໍຍັງບໍ່ທັນໄດ້ເຮັດເຄື່ອງເຮືອນຊານ ຍັງບໍ່ທັນໄດ້ແລ້ວ ໃສ່ເສັ້ນ ເພາະວ່ານັ້ນກໍຊື້ເອົາ ໄປຊື້ເອົາເດີອ້າຍເດີ ແນວຂັດຫ້ອງນ້ຳນະ ຈັກຢູ່ແລ້ວວ່າ. ໂດຍ ຈັກຢູ່. ແມ່ກິມ ອັນນີ້ຜູ້ຫຼັກຜູ້ໃຫຍ່ມອບໃຫ້. ຊື້ໂອກັບນ້ຳຢາຂັດຫ້ອງນ້ຳ. ໂດຍ ຢ່າໃຫ້ເດັກນ້ອຍຫຼິ້ນເດີ ອັນວ່ານ້ຳຢາຫ້ອງນ້ຳເດີ ມັນອັນຕະລາຍເດີ. ກັດມືເດີ. ໂດຍ ອັນນີ້ກໍ ຈັ່ງນັ້ນເຂົາຊິໄປກິນຫຼິ້ນ. ບໍ່ກິນ ບໍ່ໄດ້ກິນໄດ໋ ລ້າງທ້ອງໂລດໄດ໋ ກັດໄດ໋. ໄປມ້ຽນໄວ້ກ່ອນ. ເອົາໄວ້ສູງໆ ຢ່າກະຕ້ອງ ຢ່າກະຕ້ອງ. ຈັກວິທີໃຊ້ຢູ່ຕິ ເວລາພາກັນເອົາມາອັນຕັ້ງໄວ້ຊື່ນະ ຜູ້ໃຫຍ່ບ່າວແສນມາຈະເຂົ້າຫ້ອງນ້ຳ ເຂົ້າໄປໂລດ ງູເຫຼືອມລໍຫົວປະລູຢູ່ ບໍ່ໄຫວເດີ. ບໍ່ໄດ້ເດ້ເນາະ. ບໍ່ໄດ້ເດ້ນັ້ນນະ. ໂອ້ຍ ວ່າເຂົາບໍ່ໄດ້ຍິນຂ້ອຍບອກວ່າໃຫ້ເອົາແນວຂັດພ້ອມຫັ້ນນະ ມີນ້ຳຢາ ມີແນວຂັດກໍເທົ່າເກົ່າຫັ້ນແຫຼະ. ຈຳວ່າເນາະ. ຜູ້ໃດວັນໜ້າວັນໃນຜູ້ໃດກໍໄດ້ຂຶ້ນມາ ຄັນວ່ານັ້ນກໍອ້າຍເພິ່ນໄປຊື້ເອົາ. ໂດຍ. ຄັນວ່າ ມື້ອື່ນກໍບ່າວສວນບໍ່ໄດ້ຢູ່ ມື້ຮືກໍໄດ້ຢູ່ ໄດ້ຢູ່ກໍຊິເຮັດປູກໝາກຖົ່ວ ປູກໝາກແຕງ. ໄດ້ກິນບໍ່ໝາກຖົ່ວນະ? ໂດຍ ພໍໄດ້ກິນຢູ່. ພໍໄດ້ກິນຢູ່. ບໍ່ໄດ້ມາແຕ່ດົນແລ້ວ ທາງບ່າວແສນກໍໄປ ໂດຍ ທາງອື່ນທາງໄກນຳແດ່. ໂດຍ. ພີ່ນ້ອງເອີຍເນາະ. ຈົ່ມໄດ້ເລີຍ. ບໍ່ເຫັນບ່າວແສນນະຈົ່ມ ຈົ່ມແບບໃດ? ຈົ່ມຫາບ່າວແສນ ບ່າວແສນມາກໍຊິບໍ່ພໍ້ໝູ່ເຮົາແລ້ວ. ມື້ນັ້ນໄດ້ຍິນຂ່າວວ່າ ບ່າວກິມວ່າບ່າວລາວເພິ່ນມາຫາ ແລ້ວກໍບໍ່ພໍ້ ເພາະບ່າວກິມເມືອກ່ຽວເຂົ້າກັບແມ່ບ່າວກິມ. ເພິ່ນອັນຈົ່ມກິນຮອດອັນຂະໜົມລາວບໍ່? ອັນນີ້ຄ່ຳ. ດຽວບ່າວແສນ ສວນຜັກກ່ອນ ເນາະ ຂຶ້ນມືດແລ້ວ. ເຮືອນຄືບໍ່ໄຟໂຊລາເຂົ້າໄປແດ່ຈັ່ງນັ້ນ. ມືດ. ກໍຍັງບໍ່ທັນໄດ້ກິນເຂົ້າ ກິນເຂົ້າກິນນ້ຳ ແລ້ວກໍເອົາເຂົ້າໄປພຸ້ນ. ຍ້າຍເອົາບໍ່ແຕ່ລະມື້ນະ? ອັນໃດບ່າວ? ຍ້າຍໄປບໍ່? ຍ້າຍເຂົ້າບໍ່? ໂດຍ ຍ້າຍເຂົ້າ ຍ້າຍເຂົ້າ ຍ້າຍອອກ. ຍັງບໍ່ທັນໄດ້ເຮັດກະຕ໋ອບອັນນັ້ນ ຫາກໍອອກມາ 6 ໂມງປາຍນີ້ນະ. ອັນເຮືອນຄົວນີ້ ຊຸລຸລະເຮັດແບບນີ້ເນາະ. ໂດຍ. ຮະ ໂອ້ຍ ບໍ່ແມ່ນດອກ ລາວບໍ່ໄດ້ບໍ່ເມືອຄ່ຳປານນີ້ ເນາະ. ເຂົ້າບໍ່ ຊັ້ນມັນຍັງປົກຍັງສະໄວ້ນະ. ໂດຍ ເຂົ້າ ໄດ້ຈັກສອບແລ້ວເຂົ້າ ຄືວ່າກ່ຽວເຂົ້າ? ແປດສອບ ເພິ່ນຍັງຊິແບ່ງອີກມື້ອື່ນ. ອໍ. ເພິ່ນແບ່ງໃຫ້. ແບ່ງແບບໃດ? ແບ່ງ ພໍ່ແມ່ແບ່ງໃຫ້ອີກມື້ອື່ນ ຊ່ອຍເພິ່ນເດ້ ແລ້ວກະຈັກຊິຫຼາຍປານໃດ ກະດຽວນີ້ກະພໍໄດ້ກິນຢູ່ເຂົ້າ ບ່າວແສນເອີຍ. ເຂົ້າໃໝ່ເນາະ. ໂດຍ ພໍໄດ້ກິນຢູ່ດຽວນີ້ຫັ້ນ. ກິນເຂົ້າໃໝ່. ໂດຍ. ໜ້າບ້ານບໍ່ຈັກນຳເຂົາ ບໍ່ຈັກນຳໃຜບາດ. ພໍດີວ່າຊິເອົາອັນຫົວສ້ວມໄປໃຫ້ບ່າວນຸ່ງ ກໍເລີຍມາແວ່ອ້າຍກ່ອນ. ໂດຍ. ເນາະ ຈັກໜ້ອຍກໍເຮົາກໍຊິໄປພຸ້ນເລີຍແຫຼະ ພີ່ນ້ອງເອີຍເນາະ. ແບບສາຍຟ້າແລບແດ່ໜ້ອຍໜຶ່ງເນາະ ບ່າວແສນເນາະ ແບບຈວດໆເລີຍມື້ນີ້. ໂອ້ ບໍ່ໄດ້ນັ້ນເລີຍ ໄປຕະຫຼອດ. ໂດຍ ວ່າຢາກ ເຊົ້າ ໃຫ້ແມ່ບັກກິມເກັບຜັກເກັບຫຍ້າມື້ອື່ນນັ້ນແຫຼະ ຄ່ຳແລ້ວ. ບໍ່ເປັນຫຍັງດອກເນາະ ບໍ່ເປັນຫຍັງດອກອ້າຍ. ເກັບໄວ້ຂາຍ ງາມແລ້ວ ເນາະ. ຂາຍກໍບໍ່ໄດ້ຂາຍດອກ ພໍໄດ້ກິນ. ຫຼາຍບໍ່ຜັກ? ຜັກ ຫຼາຍຢູ່ ງາມ ຜັກນາງຕູ. ໂດຍ. ຄັກຢູ່ ງາມ. ເກັບໃສ່ຖົງ ມີເຫັດນຳເນາະ. ພໍໄດ້ກິນ. ຊິເກັບແບບໃດ ສວນ ຊິເກັບຜັກແບບໃດ? ເອົາຖາມກ່ອນ. ເກັບໃຫ້ເພິ່ນນັ້ນແຫຼະ. ເກັບຝາກເກັບຕ້ອນບໍ່? ເກັບໃຫ້ເພິ່ນຊື່ໆນີ້ແຫຼະ ໃຫ້ເພິ່ນກິນຊື່ ໆ. ຄັນວ່າເຈົ້າຢາກໃຫ້ນີ້ລະ ເກັບໄວ້ໂລດ ເພິ່ນຍັງເຂົ້າເຮືອນນັ້ນ. ໄດ້ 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 ໄດ້. ໄດ້ ໄດ້ ຈັ່ງແລ່ນໃຫ້ເພິ່ນກໍໄດ້ ໄດ້ ເກັບຖົງຢາງນຳພີ່ກິມ. ຄັນວ່າຢາກໃຫ້ເພິ່ນເນາະ ແມ່ນ ບໍ່ຢາກໃຫ້ແລ້ວກະ ແມ່ນຄວາມເພິ່ນ. ພີ່ກິມເບິ່ງຖົງຢາງ ພີ່ກິມ ນະ ຕັ້ງງານກັນເດ້ ໃນຖ້ວຍຫັ້ນນະ. ມື້ໜ້າຈັ່ງວ່າກັນ. ປານນີ້ເອົາຖົງຢາງນຳພີ່ກິມ. ບໍ່ມີຖົງຢາງ. ໄປຢືມເອົານຳຮ້ານອາລຸງເດີ ອາຍາວ. ໂອ້ຍ ໂອ້ຍ ບໍ່ ໄປ ບໍ່ເອົາກະຢ່າ ບໍ່ເອົາກະຢ່າ ບໍ່ຊວນ. ຄັນໄປນັ້ນບໍ່ເຮັດເວົ້າເນາະ ບໍ່ເຮັດແລ້ວນະເນາະ. ພໍໄດ້ໄປຢືມຕິ. ບໍ່ ໄປຂໍ ບໍ່ແມ່ນຢືມ ໄປຂໍນຳອາລຸງສາມອັນເດີ. ບໍ່ ບໍ່ ຢ່າເລາະ ໄປ ບໍ່ວ່າລາວໄປ ນຳອາລຸງເດີ. ໄດ້ແປດສອບ. ເອົາຄືມາ ເອົາເລີຍ ຜູ້ໜຶ່ງແປດ ຜູ້ໜຶ່ງຫົກ ບາດນີ້. ຕົວະ ລາວກະ ບໍ່ຕົງກັນແລ້ວ. ຊິໃຫ້ຜູ້ໃຫຍ່ເພິ່ນເບິ່ງ ລາວກໍເວົ້າແບບນັ້ນແຫຼະ ລາວກະ ແມວກິມຈັກຊ້າງ ແມວກິມນະ. ບໍ່ໃຊ່ແມວກິມດອກ. ໂອ້ຍ ເຫ່ຍແລ້ວເຂົ້ານີ້. ອ້າວ ເດັກນ້ອຍຂຶ້ນໄປຫຼິ້ນໄປຈັກຫັ້ນນະ. ສອງ ສີ່ ຫົກ ແປດ. ແປດສອບ ພໍປາກິມເວົ້ານີ້ບໍ່ ບໍ່ຜິດເນາະ. ບໍ່ຜິດດອກ. ຄັນແມ່ນກິມເວົ້າແລ້ວຜິດເນາະ. ລາວກໍເວົ້າບໍ່ ກໍພໍໄດ້ຢູ່ໄດ້ກິນເດ້ຫັ້ນເດ້. ມັດໄວ້ກ່ອນ ມັດໄວ້ດີໆເນາະ. ເຮັດໃຫ້ກົວຍໍເຂົ້າຍໍຫຍັງຊີ້ ໃຫ້ກົວຊິລັກເຂົ້າໄປຂາຍອັນ ໄປຫຼິ້ນຄົນທີສອງແທ້. ບໍ່ໄດ້ຂາຍເນາະ. ສະຫຼຸບແລ້ວເຮືອນຄົວໄດ້ເລົ້າເຂົ້າແລ້ວບາດນີ້ ໄປເລົ້າເຂົ້າ ເລົ້າເຂົ້າແລ້ວບາດນີ້. ໂອ້ຍ ສວນລະຈະເຮັດສູງໆ. ໂອ້ ບາດນີ້ຄົວຊິເອົາໄປປະໄວ້ໃສນີ້ ຖ້ວຍບ່ວງເດ້ຊະ ປະໄວ້ໃສ ຖ້ວຍບ່ວງຢູ່ໃນພຸ້ນ. ເອົາໄວ້ແຈນີ້ ໄວ້ອັນເກັບຄົວເນາະ. ໂດຍ ບໍ່ມີບ່ອນເອົາໄວ້ເຂົ້ານ້ຳເດ້ບໍ່. ໂດຍ ໃຫ້ດອກບາດນີ້ເນາະ ແຂງແຮງດີຢູ່ດອກ ມັນນັ້ນຢູ່ເດ້. ມາແລ້ວຊິແກ້ໃໝ່ດອກ. ນີ້ກິນອັນແກງປາຈົນເປື່ອຍແລ້ວໄດ໋ນີ້ນະ. ເວລາພຸ້ນເນາະ ດົນເຕີບແລ້ວ ໝໍ້ຈົນບົກແລ້ວ ນ້ຳບົກ ນ້ຳຈົນບົກເຄິ່ງໜຶ່ງແລ້ວ ຍັງຢູ່. ເບິ່ງເປື່ອຍແລ້ວ ຄ່ຳເລີຍເນາະ. ໂດຍ ເພິ່ນມາແບບຄ່ຳໆ. ແລ້ວລະວ່າກິນເຂົ້າກິນນ້ຳຊ້ຳປາ. ໂດຍ ແລ້ວມື້ນີ້ ມື້ອື່ນໄດ້ພາດແລ້ວ ມື້ອື່ນ ເນາະ ຕົ້ມປາຄືແກງປາ ຄືມັນໂຕເລີຍ. ແລ້ວກະຊິໄດ້ເຮັດຖົມດິນຖົມຫຍັງ ແກງບໍ່ໂຕໂລດເນາະ. ນົກຈິບກິບໄດ້ນີ້ນະ. ນີ້ເຂົ້າໄດ້ຕີເອົາບໍ່? ເອົາ ຫາແນວຢູ່ແນວກິນສູ່ລູກສູ່ເຕົ້າກິນ ມັນຄ່ຳແລ້ວ. ໄປ ຊັ້ນເຮົາເນາະ ຊັ້ນນັ້ນກະພຸ້ນແຫຼະ. ຈັກໜ່ອຍເຮົາຊິເອີ້ນເດີບ່າວເດີ ຈັກໜ່ອຍເດີ. ໂດຍ ໂດຍ. ກັບມາແຕ່ບ່າວນົງ ຈັກໜ່ອຍເຮົາໄປຮັບໃນທາງຫັ້ນ. ໂອເຄ ໂອເຄ ດຽວໄປຫາບ່າວນົງກ່ອນ. ເຈົ້າລະນອນແລ້ວຈັກບ່າວນົງກະ ເນາະ. ຈັ່ງຫວະ ຈັກໂມງແລ້ວນີ້ເຮີ້ຍ. ນອນແລ້ວຈັກບ່າວນົງກະ. ຄືບໍ່ເສຍສະບາຍເນາະ ຂ້ອຍວ່າລາວໃຕ້ແພັດແດ່ນະ. ຮະ? ໂອ້ ໄປໂຄມແລ້ວ. ຂ້ອຍວ່າ ເອົ້າ ບໍ່ທຳມະດາເດ້ ເນາະ ມາຈາກຕ່າງປະເທດ. ຢ່າໄປໃກ້ອາມອມ ອາມອມ ຢ່າໄປໃກ້ອາວເດີ. ໄປບໍ່ຕຽງໃຫ້ແຕ່ດົນເດ້. ຂອງຂ້ອຍກໍຮຸ່ງນຳເຈົ້າຢູ່. ໃນການຖ່າຍຄລິບເຮົາມີໂຄມ ກໍແຈ້ງໄດ໋ ເຫັນວ່າພາບມັນກໍຕ່າງກັນ. ມັນກໍຊິບໍ່ແພ້ອັນນັ້ນນີ້ ເຮົາເປີດແຟລຊມັນຊິເຫັນອັນນັ້ນ. ແຈ້ງ ສ່ຳກາງເວັນ. ນີ້ ອັນນີ້ບໍ່ຕາບໍ່ເຫຼື້ອມ. ແຕ່ວ່າກໍຈະຈ້ອງລົດໄຟ. ໃສ່ເບິ່ງ ສ່ອງເບິ່ງຜັກອີ່ຕູ້ເພິ່ນກ່ອນ. ໂດຍ ຊິເກັບຜັກ ໂດຍ ໄດ້ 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 ເຮົາຊິສ່ອງເບິ່ງ. ລະວັງເດີ ແຜ່ນພູມແຜ່ນຜາ ຢ່າໃຫ້ນ້ອຍໃກ້ເດີ ມັນແຕກ. ໂອ້ ຫາກ້ານຂຽດໄດ້ເດ້ນີ້ ເຕັ້ນໂລ່ງໆຢູ່. ອໍ ນີ້ສວນຜັກ. ຊິເອົາໄຜ່ເກັບຜັກໄວ້ໃຫ້ຜູ້ຫຼັກຜູ້ໃຫຍ່ເພິ່ນກ່ອນ ເພິ່ນມາເຫິງໆເທື່ອໜຶ່ງ. ອາຍາ ຍາ ອໍ ຜັກນາງຕູ້ເພິ່ນຫຼາຍດີພີ່ນ້ອງເອີຍ. ຫຼາຍເດີ. ເນາະ ເອົາອັນນັ້ນໄປເລີຍບາດ. ເກັບຜັກເກັບຫຍັງໃຫ້ເພິ່ນ ບໍ່ມີຂອງຕ້ອນໃຫ້ເພິ່ນມາ ເພິ່ນບໍ່ໄດ້ມາເຫິງແລ້ວ. ກ່ຽວເຂົ້າຄູ່ມື້ເລີຍ. ໂອ້ ບໍ່ເລະກໍ ໄປໆ ເຮົາຊິໄປນັ້ນກ່ອນ ໄປ ມັນຊິເດິກໄປ. ຊິໃສ່ອັນນີ້ບໍ່? ເດິກແຫຼະ. ໄປໆ ຢ່າວ່າຊິໄປເອົາດອກອ້າຍ. ໂດຍ ໂດຍ ຈັ່ງໃດເຮົາອອກໄປໂບກ. ໂດຍ ໂດຍ ໂດຍ. ຂອບພະຄຸນຫຼາຍໆ ບ່າວແສນ ຜູ້ຫຼັກຜູ້ໃຫຍ່ກັບແມ່ເພັດ. ໂດຍ. ແລ້ວກໍບ່າວສາລີ ບ່າວຫວຽດ ໂດຍ ບ່າວແສນ ຢູ່ດີມີແຮງ ສຸຂະພາບເຂັ້ມແຂງ ບ່າວແສນ ໂດຍ ບ່າວຫວຽດ ບ່າວສາລີ. ໂດຍ. ເພິ່ນບໍ່ໄດ້ມາເຫິງ ອາຍຸໝັ້ນຂວັນຍືນ ຜູ້ຫຼັກຜູ້ໃຫຍ່ ແມ່ເພັດ. ສາທຸເດີ. ໂອເຄ ໃຫ້ມັນ ໂອເຄ ຢູ່ດີມີແຮງຄືກັນໄດ້ ທາງອ້າຍກໍໄດ້. ໃຫ້ເພິ່ນມາຈັກໜ້ອຍ. ໂດຍ ເພາະວ່າຊິໄປຊື້ຫົວສ້ວມໄປໃຫ້ເພິ່ນ. ໂດຍ. ໃຊ້ງານໄດ້ປົກກະຕິແລ້ວວ່າ ຫ້ອງນ້ຳຫ້ອງໃນກໍໄດ້. ໂດຍ. ສະດວກສະບາຍເນາະ. ສະດວກສະບາຍ. ຮັກສາຄວາມສະອາດເດີ. ຮັກສາຄວາມສະອາດເອົາເດີ. ໂດຍ ໂດຍ ໄປໆ ເນາະ ເຮົາກໍໄປ. ບ່າວແສນກໍຊື້ອັນເປັດມາໃຫ້ເດ້ ເປັດໂປຣມາເດ້. ເປັດກັບກະເນາະ. ຫ້ອງນ້ຳເພິ່ນນະ. ໂອ້ ຫ້ອງນ້ຳເພິ່ນກະ ພີ່ນ້ອງເອີຍເນາະ. ແມ່ນໆ ຮະ. ຂ້ອຍຄິດວ່າເຈົ້າອັນເອົາຢູ່ນີ້ນີ້ເນາະ ບໍ່ເອົາດິນນີ້ຫວາ. ບໍ່ ບໍ່ ຢູ່ພຸ້ນເນາະ. ແມ່ນ ເຮັດຢູ່ພຸ້ນ. ຕອນແລກອັນເບິ່ງໃນຄລິບນະວ່າຢູ່ນີ້ເດ້ພີ່ນ້ອງເນາະ. ບ່ອນ ໄປຫາກ້ານຂຽດເດີ ເປັນຫຍັງ. ປຸງຄັກອີ່ຫຼີເນາະ. ເຫັນໄດ໋ ເຫັນຄັກຢູ່. ຍັງເຫັນຄົນນີ້ ເຫັນຄົນ ເບິ່ງເດີ. ສົມມຸດວ່າຂ້ອຍຈັບເດ້ນີ້. ເອົາ ຮອດເຮືອນບ່າວນຸ່ງໄດ໋ພີ່ນ້ອງເອີຍເນາະ. ຕໍ່ກັນມາ ຕໍ່ກັນມາຢູ່ພຸ້ນແຫຼະ ແຕ່ອັນບ້ານບ່າວສວນເນາະ. ໂດຍ ແມ່ນແລ້ວ. ໂອ້ ສະບາຍດີເດີບ່າວນຸ່ງເດີ. ສະບາຍດີ. ພໍ້ກັນຕອນຄ່ຳເນາະມື້ນີ້. ໂດຍ ຕອນຄ່ຳຈົນມືດເນາະ. ຄຸຍກັນເລີຍຕັ້ງແຕ່ເຊົ້າເນາະ. ຄຸຍກັນຕັ້ງແຕ່ຕື່ນນອນເນາະ. ໂພດໂພ ໂອ້ຍ ເພິ່ນມາຮອດຈົນຄ່ຳພີ່ນ້ອງເອີຍເນາະ. ຈົນ 6 ໂມງກວ່າ. 6 ໂມງບໍ່ດຽວນີ້? ແຕ່ວ່າ ໂອ້ຍ ບ່າວນຸ່ງນອນໆ ໄປຈັກລອກວ່າ. ຍັງ ພໍດີອ້າຍເພິ່ນກໍພາເຮັດຫ້ອງນ້ຳ. ຍັງເຮັດຫ້ອງນ້ຳຢູ່ດຽວນີ້ນະ? ຍັງເຮັດ. ປໍ ບຸກຄ່ຳເລີຍ. ໄປໆ ຊະເນາະ ເອົາ ຊ່ວງນີ້ຫາກະປັ່ນເຂົ້າແລ້ວ ກ່ຽວເຂົ້າແລ້ວ. ມີແຕ່ເອົາໂຕນີ້ໄປໃຫ້ເພິ່ນເລີຍນີ້ ເຈົ້າວ່າຊິຮອດແຈ້ງພຸ້ນຈັກບັດນີ້ ໂດເນາະ. ເປີດທ້າຍກໍໄດ້. ແຈ້ງແລ້ວດຽວນີ້. ພໍດີວ່າແຊນຊື້ອັນໂຮສ້ວມ ພີ່ນ້ອງເອີຍເນາະ. ໂຮສ້ວມບໍ່ເພິ່ນເອີ້ນນະ? ແມ່ນ. ສັກຄຸ. ດຽວຊິເອົາອັນນີ້ໃຫ້ບ່າວສວນໄປປູກກ່ອນ ອ້ອຍເດ້. ສັກໆ ອ້ອຍດຳເນາະ ອ້ອຍດຳລຸງນ້ອຍ. ປູກເອົາ ປູກເອົາ. ເພາະວ່າເປັນຫວັດເປັນໄອຊ່ວງນີ້ກິນບໍ່ໄດ້. ເປັນໄດ້ເນາະ. ໄປເລີຍ ໄປເລີຍ ໄປ. ເອົາມາເຊັດປິດກໍໄດ້. ເຈົ້າເດີໄປ ຈັກຊິວ່າຂ້ອຍຊິປິດຫົວເນາະ ຫຼືວ່າຈະເອົາເຊັດປິດເນາະ. ໄປ ໂອ້ ຈົນຄ່ຳເນາະ. ຈົນຄ່ຳ. ຈົນຄ່ຳຈົນມືດພີ່ນ້ອງເອີຍ. ອາກາດມັນເຢັນແດ່ ກໍເລີຍເຮັດໄປເລື້ອຍໆ. ອາກາດເຢັນເນາະ. ເຮັດຮອດໃສແລ້ວບໍ່ນຸ່ງ? ໂດຍ. ຍັງເຫຼືອຢູ່ທີ່ກັບ ໂອ້ ຜົມຂາມ. ໂອ້ ຫວານນີ້ເນາະ. ໂອ້ຍ ຫວານຈົນຕາລິວ. ໂອ້ ຂ້ອຍວ່າຕ້ອງ ໂອ້ຍ ມາກໍຕ້ອນຮັບ ຕ້ອນຮັບຕັ້ງແຕ່ທ່ຽງບໍ່ໄດ້ນີ້. ມື້ໃດ? ແມ່ນ. ຈົນເບິດປາຍເລີຍຕິ. ກິນໄປກິນມາເກືອບເບິດ. ມີແຕ່ເອົາເກືອໄດ້ມາ ດຽວເອົາເກືອ ນີ້ ດຽວໃສ່ຈ້ຳ ຮະ ຂະໜໍ່ເດ້ນີ້. ລົດດີ. ແມ່ນລົດດີ. ຂະໜໍ່ບໍ່? ລົດບໍ່ດີປານໃດເນາະ ລົດຂີ້ຮະ ລົດນີ້ ໄປເບິ່ງດູ. ຄັກໆ ເອົາໃສ່ນີ້ຢູ່ບໍ່ນຸ່ງ? ໃສ່ໄມ້ກ່ອນ. ໂອ້ ຂຶ້ນໂຄ້ງແລ້ວເນາະ. ມາອີກວັນນີ້ຂຶ້ນໂຄ້ງແຫຼະພີ່ນ້ອງເອີຍເນາະ. ອ້າຍເພິ່ນພາຂຶ້ນເມື່ອກີ້. ຈັກໄປໃສແຫຼະ. ສະບາຍດີແມ່. ໂອ້ຍເນາະ ຍັງບໍ່ທັນນອນນະຫວາ? ສະບາຍດີ. ມາແບບດຶກໆດື່ນໆເລີຍມື້ນີ້ ເນາະ. ມືດເນາະ. ຂໍອະນຸຍາດນຳເນາະ. ໂດຍ ບໍ່ເປັນຫຍັງຕິບໍ່ນຸ່ງ? ບໍ່ເປັນຫຍັງ ບໍ່ແມ່ນເວລານອນແລ້ວຕອນນີ້. ປາ ກວ້າງຄັກອີ່ຫຼີອັນນີ້ ເນາະ. ທັງນັ້ນກະຖົມແລ້ວບໍ່? ໂດຍ ອັນ ຍັງນີ້ເນາະ. ໂດຍ. ຍັງຢູ່ເນາະ. ໂດຍ ຍັງທັນໃສ່ຝາ ເພາະວ່າ ໂອ້ ຄັກເດີ ຫ້ອງນ້ຳບໍ່ນຸ່ງ. ເພາະວ່າ ສົມວ່າເພິ່ນເປັນຊ່າງເອງກໍດີເນາະ. ກໍບໍ່ໄດ້ເປັນ. ຮະ? ອ້າຍເພິ່ນຊ່ອຍແດ່. ຕ່າງຄົນຕ່າງຊ່ອຍ ກໍຊ່ອຍເພິ່ນ. ຂອງມີຂຽດພຸ້ນນະ. ກົບຈັກ ກົບ ກົບ ຄາງຄົກ. ບໍ່ກ້າຈັບເດ້ ຄາງຄົກພີ່ນ້ອງເອີຍເນາະ. ເອົາຂຶ້ນບໍ່ໄດ້ເລີຍ ໃຫ້ບໍ່ແຊນຊ່ອຍຊີ້ເພິ່ນແດ່. ໂອ້ຍ ສ່ວນວ່າບໍ່ນຸ່ງລາວກໍ ບັດບໍ່ນຸ່ງລາວ ດຽວຊິເອົາຂຶ້ນ ເອົາແນວຕັກ ເອົາຕັກຂຶ້ນ. ແຕ່ວ່າປົກກະຕິເພິ່ນກໍມັກຢູ່ແບບຊີ້ຢູ່ແລ້ວ ຢູ່ນ້ຳຊຸ່ມ ແຕ່ເຮົາກໍຍັງຕັກຂຶ້ນບໍ່ໄດ້ ຕັກຂຶ້ນໄດ້ຢູ່ ແຕ່ວ່າເຮົາຊິປິດຝາພຸ້ນເນາະ. ແລ້ວຄັກ ປົກກະຕິຕົວນີ້ຫັ້ນຈະຕ່ຳກວ່ານີ້ ຜິດ ຄຳນວນຜິດ. ຄຳນວນຜິດບໍ່? ແມ່ນ ເພາະວ່າຕົວນີ້ມັນສູງກວ່າຕົວນັ້ນ ກໍເລີຍ ເອົ້າ ໂອ້ ມັນກໍຊິໄຫຼລົງຢູ່ດອກເນາະ ຄັນມັນເຕັມດີໆກໍເນາະ ບໍ່ເນາະ. ແລ້ວອີກຢ່າງກໍຕົວນີ້ມັນສູງຢູ່ແລ້ວນະ. ໂດຍ. ຕົວນີ້ມັນຊັດຂຶ້ນພຸ້ນ ມັນຊັດຂຶ້ນຊິງກິງລິງໄປຊັ້ນເລີຍນະ. ແມ່ນ ມັນມາຮອດນີ້ກໍຄືວ່ານ້ຳມັນຂຶ້ນມາຮອດພີ້ກໍມັນໜູນ ກໍມັນກໍຕ້ອງໄຫຼໄປຫັ້ນຄືເກົ່າ. ໂດຍ. ເຮົາກໍປິດຝາໃສ່ເຈຍຢູ່ແລ້ວເດ້. ບັນຫາຂ້ອຍວ່າເພື່ອມັນຊິເຕັມນີ້ກໍ ໂອ້ ຈັກປີ. ອັນນີ້ຄືຈິນຕະນາການໄປກ່ອນຊື່ໆ ພີ່ນ້ອງ. ແມ່ ນ ຈິນຕະນາການຄືຊິເຕັມໄວ້ນີ້ແຫຼະ ຕົວຈິງກະໃສ່ບໍ່ໄດ້. ບໍ່ໄດ້ຫຼາຍ. ຈັກມື້ແລ້ວບໍ່ນ້ອງເຮັດນີ້ນະ? ກະຢຸດຊ່ວງໜຶ່ງ ສອງສາມມື້ຫຼັງນີ້ຢຸດ ກ່ຽວເຂົ້າ ໂອ້ ຂົນເຂົ້າແດ່. ຂົນເຂົ້າບໍ່? ກໍເລີຍຢຸດ. ແລ້ວແລ້ວບໍ່ ຂົນເຂົ້າກ່ຽວນ້ຳ? ໂດຍ ແລ້ວ ແລ້ວ ຍັງເຫຼືອແຕ່ປັ່ນ. ອັນນີ້ນະຊິເຮັດຫ້ອງດຽວເລີຍບໍ່ ຫຼືວ່າສອງຫ້ອງ? ໂດຍ ຫ້ອງດຽວເລີຍ. ຫ້ອງດຽວເນາະ. ຕອນແລກວ່າຊິເຮັດ ທີແລກວ່າຊິເຮັດສອງ ພໍຍ່າງວັດເບິ່ງ ອ່ະ ຄືແຄບເຂົ້າແທ້. ແມ່ນ ແຄບ ເອົ້າ ເຮັດຫ້ອງດຽວຊະ. ຄັນວ່າເຮົາຢາກເຮັດສອງຫ້ອງ ເຮົາກໍຕ້ອງເຮັດໂຕນີ້ນະໄວ້ແຈ. ວິດໄວ້ແຈ. ວິດນີ້ມັນ ເຮົາຕ້ອງແບບວ່າວາງໄວ້ແຈແລ້ວ ເຮົາຕັດເອົາຄ່າກາງນີ້ໃຫ້ມັນເຫຼືອຫັ້ນ ເຮົາຈັ່ງວາງໃໝ່ ເຮົາວາງທໍ່ໃໝ່ຊີ້ນະ. ໂອ້ ເຮົາຕ້ອງຊິກໆໄປທາງຂ້າງຊີ້ນະ. ໂດຍ ໂດຍ. ນີ້ເຮົາເອົາຕົງກາງນະ ມັນກໍໄດ້ ມັນກິນພື້ນທີ່ທາງນີ້ເດ້. ແມ່ນຢູ່. ພໍເຮົາເປີດປະຕູມາປຸບ ມັນ ເພາະວ່າ ກໍມັນໃຫ້ມັນວ່າງ ວ່າຊິເຮັດ ຊິເຮັດອ່າງນ້ຳບໍ່? ອ່າງນ້ຳ. ເຮັດບລັອກຫັ້ນ ອ່າງນ້ຳ. ກໍໂອເຄຢູ່ດອກເນາະ ບາງເທື່ອຢາກ ມັນກໍກວ້າງທີ່ແຫຼະ ຄັກສະບາຍ ເພາະວ່າຊິຊັກເຄື່ອງຊັກຜ້າມັນກໍສະບາຍເນາະ. ໂດຍ ມີໂຊນທີ່ ກໍຄິດວ່າຊັ້ນແຫຼະ ຢາກໄດ້ຊັກຜ້າຊັກແພ. ມັນກໍໂອເຄພີ່ນ້ອງເອີຍ. ແຮງຍາມນີ້ ໂອ້ຍ ອາບທາງນອກບໍ່ໄດ້ເດ້ ໜາວ. ເນາະ ມີແຕ່ໄມ້ໃຫຍ່ເລີຍນີ້ ໄມ້ແກ່ນໆເລີຍ. ໂດຍ ໄມ້ເຖົ້າພໍ່ເພິ່ນເຫຼືອໃຫ້. ບາດນີ້ສັງກະສີໄດ້ໃຊ່ບໍ່ນຸ່ງ? ສັງກະສີ ບ່າວນົງວ່າຊິເອົາກະເບື້ອງຂອງພໍ່ເພິ່ນເຫຼືອ. ອໍ ມັນມີກະເບື້ອງເກົ່າບໍ່? ກະເບື້ອງເກົ່າ ຊິເອົາຕົວນັ້ນມຸງ ທີ່ເພິ່ນເຮັດເຮືອນ. ອໍ ເຮັດເຮືອນ ບໍ່ໄດ້ກໍມີກະເບື້ອງເກົ່າພໍໄດ້ມຸງຢູ່. ໂດຍ ກໍເລີຍເອົາ ເພິ່ນວ່າ ບໍ່ແລ້ວກໍອັນໃດທີ່ວ່າມັນຍັງໃຊ້ໄດ້ຢູ່ ເຮົາກໍເກັບມາໃສ່ ແມ່ນ ເພາະເຮົາປະໄວ້ກໍບໍ່ໄດ້ມຸງຫຍັງ. ແມ່ນ ໂດຍ ອໍ ກໍເລີຍ ຈະໄດ້ ອ້າຍເພິ່ນກໍໄດ້ຄຳນວນເມື່ອກີ້. ບາດນີ້ປະຕູເດ້ຊະ ບາດນີ້ປະຕູນີ້ ໂອ້ ເນາະ. ປະຕູນີ້ແຫຼະຍັງຄິດຍາກຢູ່. ປະຕູ ຈັກຊິເອົາໂໝດໃດ ມັນຂາດເຄິ່ງເນາະ ເອົາມາຕອກໃສ່ ເອົາໄມ້ເກົ່າມັນ ປະຕູເກົ່າ. ປະຕູມັນປົກກະຕິວ່າ ອັນນີ້ເຮົາເຮັດເອົາເອງເນາະ. ເຮົາກໍວ່າຊັ້ນແຫຼະ ແກ່ນຄັກເດ້ຕົວນີ້. ໄມ້ ເລື່ອງໄມ້ດູ່ຊ່ຳຈັກນີ້ເບິ່ງ. ອັນໃດກໍເຮົາກໍເອົາສັງກະສີເອົາແມ່ນບໍ່ເນາະ? ເອົາສັງກະສີເຮັດຄືເຮືອນບ່າວສວນນີ້ບໍ່? ໂດຍ ພໍ່ກໍວ່າເອົາສັງກະສີໂຕໜາໆຫັ້ນເດ້ ໂຕໜາໆ ໂຕເປັນສີ ໂດຍ. ມັນກໍຈະທົນແດ່ເນາະ. ບໍ່ໄດ້ກໍເຮົາຕົກແຕ່ງເອົາເອງຕົວນີ້ເນາະ. ບໍ່ຍາກ ບໍ່ຍາກເນາະ. ເດ້ ຄັກໆໆ ໃຫຍ່ດີເນາະ. ໃກ້ຈະໄດ້ ເຮັດໄປມາສ່ຳກັບສະຕູດິໂອເນາະ. ຫ້ອງສະຕູດິໂອຄັກເດ້ນີ້ເນາະ. ເພາະມື້ນັ້ນມານັ່ງອັດສຽງ ເຮັດໄປເຮັດມາເຈົ້າຂອງຄືຄິດຢາກໄດ້. ແມ່ນ ເພາະວ່າຕ້ອງຫາ ຊິໄດ້ຫາຈຸດໃໝ່ແລ້ວຂ້ອຍວ່າ. ແມ່ນ. ແກະເບິ່ງຢູ່ນີ້ບໍ່ນຸ່ງ? ໂດຍ ໂດຍ ໂດຍ. ມີດເຈົ້າກໍມີຢູ່ນີ້. ເຮັດແບບດຽວກັບຂອງໄອ້ສວນບໍ່? ໂດຍ ຄືກັນເລີຍ ແບບດຽວກັນເລີຍ. ວິດສູງເນາະ. ວິດສູງ 780 ກວ່າພັນນີ້ແຫຼະ. ເອົ້າ ຫງາຍທ້ອງເນາະ. ເອົາໄປເດ ຄືອັນເປີດໃຫ້ສວນແທ້ນີ້ ທ້ອງ ເນາະ. ໂອ້ຍ ບໍ່ສາລີ ຮະ ຄິດວ່າແມ່ນຈະມຸດຫຍັງເຈົ້າ. ໂຕ ມັນງາມ ໃສ່ຄັກອີ່ຫຼີນີ້ເນາະ. ໂຕ ສຸດຍອດເລີຍ. ຄັກໆໆ ພີ່ນ້ອງເອີຍ ຊື້ຮ້ານດຽວກັນເລີຍນະ. ໂອ້ ໃຊ່ ແລ້ວຂ້ອຍໃໝ່ຈ້ະ. ແວະຫາເພິ່ນແລ້ວກີ້ນີ້ກະ ແວະຊື້ ຕັ້ງໃຈວ່າຊິຊື້ນ້ຳຢາຂັດຫ້ອງນ້ຳກັບໂອ ໂອ້ ໂອສອງອັນກັບອັນ ກັບແນວຂັດ ໂດຍ ບັດໄດ້ແຕ່ໂອກັບອັນວ່າ ເປັດກາບບໍ່? ເປັດປູ ເປັດກາບ ບັດອັນວ່າແນວຂັດບັດບໍ່ໄດ້. ບອກໄດ້ວ່າຊັ້ນວ່າ ອັນນີ້ພ້ອມເດີວ່າ. ເຂົາເຈົ້າເອົາເຄື່ອງໃຫ້ ລືມເລີຍ ລືມເບິ່ງເຄື່ອງນີ້ ລືມເບິ່ງ ບໍ່ໄດ້ຊ້ຳ. ແຕ່ວ່າເຂົາເຈົ້າກໍບໍ່ໄດ້ຄືນເງິນດອກ ເພາະວ່າເຂົາຄິດວ່າເຮົາສັ່ງແຕ່ຊ່ຳນັ້ນຊີ້ນະ. ໂດຍ ເພິ່ນບໍ່ໄດ້ຍິນເນາະ ເພິ່ນບໍ່ໄດ້ຍິນ. ເອົາໃໝ່. ບໍ່ ກໍຊ່ຳນັ້ນເນາະ ກໍຄັນວ່າລາວພໍຊື້ເອງໄດ້ກໍຊື້ເອົາແດ່ຫັ້ນນະເນາະ ອັນແນວຂັດຫ້ອງນ້ຳຫັ້ນນະ ໃຫ້ເຮົາຊື້ໄວ້ອີກ. ໂດຍ ແລ້ວຂັດຫ້ອງນ້ຳນີ້ແຫຼະ ມັນຊິສະອາດ ຊື້ເອົາແດ່ວ່າເນາະ. ເດີ ຈ່າຍເຍາະເດີພີ່ນ້ອງເດີ ຈ່າຍເຍາະ ຈ່າຍເຍາະ. ເຍາະຫຍັງແຫຼະ? ເຍາະມືເຈົ້າຂອງແຫຼະວ່າ. ໂອ້ຍ ຍັງອ່ອນຢູ່ ຂ້ອຍວ່າຊິປອກກິນໃນມັນໄດ້ກິນນີ້. ບໍ່ໄດ້ອົດບໍ່ລົນທົນບໍ່ໄດ້ແລ້ວ. ຢາກ ໂອ້ຍ ເຫັນດົມກິນມັນນີ້. ປາໂທ້ ດົມກິນມັນກໍສົ້ມໄດ້ເນາະ. ລົດຫ້າງບໍ່? ລົດຈີຫ້າງ ແມ່ນລົດດີ. ເຈົ້າຂອງເຮືອນບໍ່ພາກິນກໍກິນຂ້ອຍ. ເອົາເລີຍ ເອົາເລີຍ. ເບິ່ງແດ່ພີ່ນ້ອງເອີຍ ບັກຂາມນະເນາະ. ແຕ່ດິນຕົ້ນ ດິນຕົ້ນກ່ຽວບໍ່ ສາລີນີ້ແຫຼະ. ເອົາໄປກ່ຽວເຂົ້າກໍຍັງວ່າໄດ້ບໍ່ຈັກ ບໍ່ໄດ້ກິນນຳໝູ່. ແນ່ ຍັງຄົງຄັກແທ້ນີ້. ຢາກຢູ່ແຕ່ວ່າ ເອົາວຽດ ແມ່ ໂອ້ຍ ຂ້ອຍມັກບັກຄົງ ຂ້ອຍມັກນີ້. ຄັນວ່າລູກເມຍກໍແມ່ນສາວວັນນະ ອັນນີ້ນະ ມັກໄດ້ເດ້. ຄົງຄັກອີ່ຫຼີດອກ. ກິນອ່າງບາສາລີນະ. ເນາະ ກິນບໍ່ໄດ້ກະ ບໍ່ຊິ ຄຸຍຫຼາຍ ໆ ກິນອ່າງຂ້ອຍດີເນາະ. ຊ່ວງນອນນະບໍ່? ພໍດີແຫຼະ ຂັບລົດຈັ່ງບໍ່ງ່ວງ. ມື້ນີ້ແກ້ງ່ວງ ມື້ນີ້ໄປເຈັບຫົວ ເດີເນາະ ເພາະວ່າກາງຄ່ຳກາງຄືນໄປຂຶ້ນກົກຂາມເນາະ. ບໍ່ແມ່ນກິນອ່າງໃຫ້ພີ່ນ້ອງກິນໃຫ້ເບິ່ງຊື່ໆ. ກິນໃຫ້ເບິ່ງຊື່ໆ. ບໍ່ແຊນກິນເປັນຕາແຊບໆ. ຫວານບໍ່ນຸ່ງ? ຕົວນີ້ຫວານ ຝາດເນາະ. ຂ້ອຍຈະບໍ່ໄດ້ກິນໄດ້ ເອົາຕົວຫວານລົງ ເອົາຕົວນີ້ ຕົວສົ້ມຈະເປັນແບບນີ້ ເນາະ. ຂ້ອຍກິນຄືວ່າຜາດຕຸ້ຍໆ ຄືວ່າບໍ່ໄດ້ມີລົດຊາດສົ້ມເລີຍ ຂ້ອຍຊິວ່ານີ້. ໄດ້ອັນ ໄດ້ແຕ່ລົດຊາດຂະໜໍເນາະ. ແມ່ນ ຢາກນ້ຳລາຍເອື້ອຢູ່. ບາສາລີ ບາສາລີ ອອກມາແຕ່ຫາແມ່ຮ້າງລູກຫ້າ. ໂອ້ ຢູ່ບໍ່? ຢູ່ ຢູ່ ຢູ່. ຊື້ຕຽງແບບເພິ່ນ. ໂອ້ ຄັບ ຄືໃຄຫຍັງ ພໍຕ່າງມື້ນະ ວ່າຊິພາເພິ່ນໄປ ຍ້າຍໄປຢູ່ອັນທີ່ໃໝ່. ອໍ ມື້ນີ້ເຮົາກໍຖາມຢູ່ ເພາະວ່າເປັນຫຍັງເຮົາຈັ່ງໃຫ້ຍ້າຍໄປທີ່ໃໝ່ ບາງເທື່ອເຮົາສ້າງເຄື່ອງຫຍັງມາແຫຼະ ເຮົາຕ້ອງໄດ້ເບິ່ງນຳຊີ້ນະ. ໂດຍ ຖ້າເຮົາຊິປະໄວ້ເລີຍນະ ມັນກໍບໍ່ຄັກເນາະ. ໃຫ້ເພິ່ນເຝົ້າເລີຍເນາະ. ເຮົາກໍຮູ້ກັນຢູ່ພີ່ນ້ອງເນາະ ເຮົາເຫັນແລ້ວກໍມັນບໍ່ຢາກໂອເຄ. ໂນ່ນນີ້ນັ້ນເຮຍເສຍ ເປັນອັນບໍ່ຄັກ. ໄປຫຍັງກໍໄປຮື້ຊ່ອຍເພິ່ນບໍ່ລະ ເພາະວ່າເພິ່ນວ່າ ຖ້າມີເວລາກໍໄປມື້ ເດີ ເດີ ເຊົ້າ ຊ່ອຍເພິ່ນ. ເພິ່ນກໍວ່າຢູ່ ໂອ້ຍ ກໍບໍ່ມີໃຜຮື້ຊ່ອຍຫັ້ນນະ ຮື້ຊ່ອຍຍາກຕົວນີ້. ແຕ່ວ່າບໍ່ແຊນກໍຊິເຂົ້າມາຢູ່ ແຕ່ວ່າມັນຊິເຊົ້ານີ້ບໍ່ຮອດແລ້ວ ເຊົ້ານີ້ມັນຕ້ອງສວນຊ່ວງບ່າຍຄືເກົ່າ. ບ່າຍຄືເກົ່າ. ໂດຍ ຄັນເປັນໄປໄດ້ກໍໃຫ້ຄົນແຖວນັ້ນຮື້ກ່ອນເນາະ. ແມ່ນໆ ໃຫ້ທັງເພິ່ນ ທັງເພິ່ນນັ້ນແຫຼະຊ່ອຍກັນຫັ້ນນະ. ເຮັດພໍນອນຊົ່ວຄາວກ່ອນ. ຫານ້ອງແຫຼະເນາະ ຊ່ອຍໆກັນໄປກ່ອນ. ແມ່ນ. ເອົາ ບັດນີ້ຂ້ອຍໃຫຍ່ຖ້ວຍ ໝາກຂາມໝາກນີ້ ໝາກຂາມສົ້ມຫຼືຂາມຫວານ? ໝາກຂາມນີ້ນະ ແມ່ນ ໝາກຂາມຫວານວ່າຊີ້ນະ. ຂາມຫວານບໍ່ສາລີເດ້. ໃຫ້ເບິ່ງກ່ອນ. ຄືໃນຕອນນີ້ມັນເປັນໝາກຂາມສົ້ມຢູ່ຕອນນີ້ນະ ບາດມັນສຸກນະຫວານ. ເວົ້າສາຍພັນມັນ ເອົ້າ ສາຍພັນຫວານອັນນີ້ນະ. ບໍ່ນຸ່ງເວົ້າມາໃໝ່ໆ ໝາດກີ້ນີ້. ໝາກຂາມກາງ ຫວານແດ່ບໍ່ຫວານ ສົ້ມແດ່ບໍ່ຫວານແດ່. ສົ້ມແດ່ບໍ່ຫວານແດ່ ເວົ້າງ່າຍຟັງຍາກດອກອັນນີ້ເນາະ. ກິນແລ້ວຫວານແບບ ຕົວນີ້ສົ້ມແມ່ນບໍ່? ສົ້ມບໍ່? ສົ້ມແມ່ນແຫຼະ ເພາະວ່າເຮົາເອົາຕົ້ນນີ້. ໂດຍ ເພາະວ່າຈັກຂ້ອຍກິນໝາກໄດ້ອອກໝອກໆໄດ້ ເພາະວ່າມັນແກ່ກິນລົດ. ນີ້ຕົວນີ້ ກໍບໍ່ແນ່ໃຈ. ຂ້ອຍເອົາເມືອໃຫ້ເມຍຂ້ອຍກິນເດີ. ອ້າວ ຂ້ອຍເປັນຮັກເລີຍ. ເມຍຂ້ອຍທ້ອງເດ້ ຕ້ອງເມຍຂ້ອຍເຫັນຄລິບລາວຢາກຢູ່ຈັ່ງໃດ. ເອົາໄປເລີຍສອງໝາກ. ບໍ່ເປັນຫຍັງຕິ ບໍ່ນຸ່ງສຽງດັງກະ? ບໍ່ເປັນຫຍັງ. ດຽວທົດລອງກ່ອນເດີພີ່ນ້ອງເດີ. ກີ້ນີ້ຂ້ອຍກິນໝາກໝອກຊິ. ໂອ້ຍ ແມ່ນແຫຼະ ເບິ່ງຊີ້ນນີ້. ເປັນຈັ່ງໃດ? ສົ້ມ. ກິນ ໂອ້ ໝາກຂາມອະລ່ອຍແທ້ເນາະ. ບໍ່ເຊັ່ນກິນເອົາກິນເອົາເນາະ ຂ້ອຍລົດອືນນ້ຳລາຍເອື້ອກໆ ອີ່ມນ້ຳລາຍແລ້ວຂ້ອຍນີ້. ເຈົ້າກິນໝາກຂາມບໍ່ໄດ້ບໍ່? ກະເພາະໄດ້ ເປັນກະເພາະ ເຮົາກະເພາະຄືກັນ ແຕ່ວ່າບໍ່ຮູ້ກະເພາະສາຍໃດ. ກະເພາະພີ່ອ້າຍ. ໝາກຂາມປ້ອມຄືກິນໄດ້. ໄດ້ ຂາມປ້ອມນະ. ໂອ້ ແມ່ນໝາກຂາມປ້ອມກັບຂະໜໍ. ອັນນີ້ໝາກກອກນ້ຳບໍ່? ໂດຍ ໝາກສະໝໍຄາຄໍພີ່ອ້າຍນີ້ ກອກນ້ຳມັນບໍ່ນຸ່ງ? ບໍ່ແມ່ນສະໝໍແລ້ວນະ. ສະໝໍ ສະໝໍ. ກິນໄດ້ບໍ່ຢາກຈ້າບໍ່? ໂອ້ຍ ນ້ຳລາຍໄຫຼ ເນາະ. ເອົາ ຂ້ອຍຂໍຈົບຄລິບຊະກ່ອນເດີເນາະ ທົນບໍ່ໄດ້ແລ້ວ. ບໍ່ໄຫວແລ້ວຕິ. ແຊບ ເບິ່ງໝູ່ກິນນີ້ບໍ່ໄຫວເລີຍເນາະ. ເອົາ ໂອເຄ ນັ່ງກ່ອນບໍ່ນຸ່ງ. ເດີໆ ເອົາ ພີ່ນ້ອງເອີຍເນາະ ກິນສົ້ມກິນຊອຍກິນຫຍັງ ຂໍອະໄພນຳຫຼາຍໆ ພີ່ນ້ອງ ທາງບໍ່ແຊງກໍໄດ້. ແຊບເນາະ. ໂທ້ ຄັກໆ ມື້ນີ້ກໍທາງບໍ່ແຊງຊື້ຫົວສ້ວມມາໃຫ້ບ່າວນຸ່ງ ພີ່ນ້ອງເອີຍ. ເປັນແຮ່ເປັນຊາຍກໍຍັງຢູ່ບໍ່ ບ່າວນຸ່ງ? ເຄື່ອງ ໂດຍ ຍັງ. ມີຫຍັງແດ່ບໍ່ພໍບັດນີ້? ກໍ ຖ້າຊິໃສ່ກະເບື້ອງກໍມີແຕ່ເຫຼັກເກາະກະເບື້ອງແລ້ວ ບໍ່ມີ. ອໍ ໂດຍ ແຕ່ບໍ່ຮູ້ວ່າຈັກ ຈັກອັນ ບໍ່ໄດ້ຄຳນວນຢູ່. ມັນກະ ເຮົາກໍບໍ່ເຄີຍໃສ່ຄືກັນ. ມັນກະສົມມຸດວ່າແຖວໜຶ່ງ ແຖວໜຶ່ງມັນມີຈັກແຜ່ນ ມັນກະຕ້ອງໄລ່ໃສ່ຕາມແຜ່ນຄືເກົ່າ. ໂອ້ ສົມມຸດວ່າເຮົາມຸງແຖວໜຶ່ງສຸດໄດ້ເນາະ. ໂດຍ ມັນໄດ້ໃຊ້ຈັກອັນນີ້? ໂດຍ ເພາະວ່າມັນອັນເກາະໜຶ່ງຕໍ່ອັນໜຶ່ງເດ້. ໂດຍ ອັນເກາະອັນໜຶ່ງກໍຕໍ່ແຜ່ນໜຶ່ງຄືກັນ. ພໍດີອ້າຍເພິ່ນໄລ່ເມື່ອກີ້ກໍເພິ່ນວ່າປະມານ 24 ແຜ່ນ. 24 ແຜ່ນ ກະບັດນີ້ໂຕສຸດທ້າຍມັນນະຈະບໍ່ໄດ້ເກາະ ມັນຈະເກາະໂຕອັນຊ່ວງກາງຫັ້ນ. ໂດຍ ໂອ້ ກໍໄດ້ຕາມແຜ່ນມັນກໍໄດ້ ແນວເກາະນະ. ໂດຍ ໂດຍ ແຕ່ວ່າແທ້ກໍບໍ່ຮູ້ວ່າມັນແບບໃດ ເພາະວ່າບໍ່ເຄີຍຊື້ຈັກເທື່ອເດ້. ວ່າເຮົາກໍບໍ່ເຄີຍໃສ່ກະເບື້ອງຈັກເທື່ອ. ເພິ່ນນັ່ງຄິດໄລ່ຢູ່. ແຕ່ວ່າກະຕົວນັ້ນບໍ່ເປັນຫຍັງ ເອົາໄວ້ທີຫຼັງ ມື້ອື່ນຊິເທກ່ອນ ຊິເທແລ້ວກໍໃສ່ຕົວນີ້ ບໍ່ໄດ້ກໍຊິຕັ້ງຕົວນີ້ບາດນີ້ເນາະ. ໂດຍ ຈະໄດ້ໃຫ້ໄດ້ໃຊ້ເລັວໆທີ່ສຸດ ໄວໆ. ເພາະວ່າຂາດຕົວນີ້ໄປກະບໍ່ແມ່ນຫ້ອງນ້ຳໄດ໋ພີ່ນ້ອງເອີຍເນາະ. ໂດຍ ຂາດຕົວອື່ນຍັງວ່າ ຍັງວ່າຫາອັນວ່າຄືເປັນພວກຫຼັງຄຸ້ມຫຼັງຄາ ຍັງວ່າມັນກໍອີກສ່ວນໜຶ່ງເນາະ. ໂດຍ ນັ້ນຄືວ່າຂາດຕົວນີ້ໄປກໍບໍ່ແມ່ນຫ້ອງນ້ຳໄດ໋ບາດນີ້. ໂດຍ ໂດຍ ຫົວສ້ວມນີ້ແຫຼະພີ່ນ້ອງເອີຍ. ກະເປັນເງິນຂອງທາງແມ່ເພັດເນາະ ທີ່ວ່າທາງແມ່ເພິ່ນໃຫ້ບ່າວແສນຊື້ມາໃຫ້ເດີ ບ່າວນຸ່ງເດີ. ໂດຍ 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 ພີ່ນ້ອງເອີຍ ທາງຫົວສ້ວມນີ້ແຫຼະເນາະ. ໂດຍ ເອົາ ກະຂອບມົກຂອບໃຈ ຂອບພະຄຸນແມ່ເພັດເດີ ທີ່ຊ່ອຍລູກອີກເທື່ອໜຶ່ງນະ. ໂດຍ ຂໍໃຫ້ເພິ່ນຢູ່ດີມີແຮງ ສຸຂະພາບແຂງແຮງ ເຈັບຢ່າໄດ້ໄຂ້ຢ່າມີເດີແມ່ເດີ ໃຫ້ລ່ຳລວຍ ເງິນທອງໄຫຼມາເທມາທຸກວັນ ທຸກວັນ ທຸກມື້ເດີແມ່ເດີ ສາທຸ. ໂດຍ ໂດຍ ເອົາ ດີໃຈນຳບ່າວນຸ່ງ ພີ່ນ້ອງ ໂດຍ ໃກ້ຈະມີຫ້ອງນ້ຳໃຊ້ແລ້ວເນາະ. ໂດຍ ຕິດຕາມເບິ່ງນຳກັນພີ່ນ້ອງເອີຍ. ຊ່ວງນີ້ກະບໍ່ໄດ້ຄ່ອຍໄປວຽກບໍ່? ກະບໍ່ຄ່ອຍໄດ້ໄປປານໃດ. ເປັນຈັ່ງໃດຄືບໍ່ຄ່ອຍໄດ້ໄປ? ຄາວຽກນຳໄຮ່ນຳນາບໍ່ ຫຼືວ່າແນວໃດ? ຄາວຽກແດ່ ຄັນສ່ວນຫຼາຍກ່ຽວເຂົ້າກໍວ່າແລ້ວແລ້ວ ຍັງເຫຼືອແຕ່ປັ່ນ. ປັ່ນມື້ອື່ນນີ້ແຫຼະ ຖ້າຫຼານເພິ່ນວ່າງກໍປັ່ນ. ໂດຍ ປັ່ນແລ້ວກໍຊິບຸກຫ້ອງນ້ຳ ຄັນຊິເລາະຖ່າຍກໍຄືວ່າແຫຼະ ຊ່ວງນີ້ມັນຊັອດຢູ່. ໂອ້ ຊັອດ ຊັອດຢູ່ຊ່ວງນີ້ ໄຟຊັອດບໍ່? ແມ່ນ ເອີ້ນວ່າຖັງແຕກຢູ່. ເອີຍ ເປັນຫຍັງເນາະ ພີ່ນ້ອງເອີຍ. ໂດຍ ກໍເລີຍຊະລໍໄວ້ກ່ອນ. ເອົາ ສູ້ໆໄປຫັ້ນແຫຼະເນາະ. ໂດຍ ຍັງບໍ່ໄດ້ກົດບໍ່ ເງິນເດືອນຢູທູບ? ຍັງ ເພາະວ່າລໍພິນຢູ່. ອໍ ຖ້າພິນ ຍັງ ພິນຍັງບໍ່ທັນໄດ້ມາ. ໂດຍ ອ້າຍເພິ່ນວ່າປະມານເດືອນທັນວາ ເດືອນທັນວາ. ຍັງຕອດໄປບໍ່? ບົ້ງເຂົ້າຄໍໄປຈັກ. ຮະ? ບົ້ງບໍ່ເຫັນອີກແລ້ວ. ບົ້ງຫຼືມົດ? ມົດບໍ່? ນີ້ຕົວປຸກລົດ ເລີ່ມຈະມົດໄປ. ມົດ ແມງໄມ້ເດ້ ມົດ. ເສືອແມງໄມ້ຕົວແມ່ນະ. ຈູງຄໍບໍ່ເຊັນ ພີ່ນ້ອງ ເອີຍ ແມງໄມ້ຕົວຜູ້ນີ້ບໍ່ແມ່ນແລ້ວເນາະ. ໂດຍ ໂດຍ ວ່າໃສ່ໄດ້ກິນ ລືມແລ້ວ. ເລື່ອງຊັອດນັ້ນແຫຼະ. ເລື່ອງຊັອດເນາະ. ຊັອດກັບເລື່ອງພິນນີ້ແຫຼະເນາະ. ໂດຍ ເລື່ອງຊັອດກັບເລື່ອງພິນ. ຖ້າເດືອນ 12 ພຸ້ນນະ. ຖ້າບໍ່ເດືອນ 12 ກໍຍືດໄປອີກ. ຊ່ວງນີ້ກໍເລີຍບໍ່ໄດ້ໄປໃສ ກໍເລີຍບໍ່ໄດ້ຄ່ອຍອອກຖ່າຍຄລິບເນາະ. ໂດຍ ເລາະໆ ໃກ້ໆ ນີ້ແຫຼະ. ສູ້ໆ ສູ້ໆ ເນາະ ໂດຍ ບ່າວນຸ່ງ ໄປ ສູ້ໄປນຳກັນ ເຮັດໄປແຫຼະພີ່ນ້ອງເອີຍ. ໂດຍ ພິນກໍປົກກະຕິກໍມື້ ເດືອນໜຶ່ງບໍ່ ຄືເດືອນໜຶ່ງແຕ່ເກົ່າກະ ໂດຍ ບາງຄົນກໍວ່າເດືອນໜຶ່ງ ບາງຄົນກໍວ່າ 2 ເດືອນ 3 ເດືອນ ແລ້ວແຕ່ພື້ນທີ່. ອໍ ແຕ່ວ່າໃນສະຖານະການຕອນນີ້ກໍຄືວ່າສະຫງົບສຸກແລ້ວເນາະ. ຄັນຄືວ່າມັນບໍ່ມາກະ ເຮົາກໍຢືນຢັນຕົວຕົນເອົາ. ໂອ້ ຄັນວ່າເຮົາຂໍພິນໄປໄດ້ສາມເທື່ອແລ້ວນະ. ໂດຍ ໂດຍ ແລ້ວເພິ່ນຍັງບໍ່ສົ່ງມາ ແລ້ວເຮົາກໍມີແຕ່ຢືນຢັນຕົວຕົນເອົາກໍໄດ້. ໂດຍ ເອົາບັດປະຊາຊົນກັບພາສະປອດຫັ້ນແຫຼະ ໄປຢືນຢັນຕົວຕົນເອົາກໍໄດ້ຢູ່. ໂດຍ ໂດຍ ກໍຄືວ່າໃນກໍລະນີວ່າພິນບໍ່ມາຊີ້ນະ. ອໍ ບາງເທື່ອມັນກໍມາຕາມຫຼັງພິນນະກໍໄດ້. ຢືນຢັນແລ້ວມັນມາ. ບາງເທື່ອເຮົາເອົາບັດປະຊາຊົນໄປຢືນຢັນຮຽບຮ້ອຍເບິດແຫຼະ ມາແລ້ວບາດນີ້ ໂອ້ ເປັນສອງສາມໃບ ຖ້າຈົນເມື່ອຍເນາະ. ເພາະວ່າລໍບໍ່ໄດ້ມີຫຍັງເລີຍ ລໍແຄ່ລະຫັດຢ່າງດຽວເດ້. ໂອ້ ລະຫັດ ມັນມີແຕ່ລະຫັດຊື່ໆເດ້. ໂດຍ ບໍ່ໄດ້ມີຫຍັງ ມີແຕ່ເຈ້ຍກັບລະຫັດສົ່ງມາໃຫ້ເຮົານະ. ແຄ່ນັ້ນເນາະ ແຄ່ນັ້ນແຫຼະ. ແຕ່ວ່າມັນກໍສຳຄັນສຳລັບຊ່ອງຢູທູບເຮົາເດ້. ຄັນບໍ່ມີລະຫັດຕົວນັ້ນມັນກໍບໍ່ໄດ້ໃດ໋. ໂດຍ ໂອ້ ຄັນຊິສົ່ງມາໃຫ້ເຮົາຕິ່ງມາແບບໃນຈີເມວກໍບໍ່ໄດ້ອີກ. ບໍ່ເນາະ. ບໍ່ໃຫ້ອີກແບບນີ້ ມີແຕ່ສົ່ງລະຫັດມາໂດຍຕົງ ແລ້ວກໍໃຫ້ເຮົາສົ່ງຢືນຢັນໄປອີກ. ຄືຊິແບບວ່າຢູ່ໄກເນາະ. ແມ່ນ. ຄັນວ່າຢູ່ໄທລາວນີ້ຄືຊິໄວຢູ່. ຢູ່ຕ່າງປະເທດພຸ້ນໃດ໋. ໂອ້ ພິນນີ້ບໍ່ໄດ້ມາແຕ່ຢູ່ໄທຢູ່ຫຍັງໃດ໋ບໍ່ນຸ່ງ. ໂດຍ ມາຈາກຕ່າງປະເທດພຸ້ນໃດ໋ ມາສົ່ງມາແຕ່ພຸ້ນ. ສົມພໍດອກ ຈັ່ງ ໃຊ້ເວລາດົນ. ແມ່ນ ໃຊ້ເວລາດົນ. ໂດຍ. ຈັ່ງໃດກໍຊິຖ້າຄືເກົ່າແຫຼະ. ໂດຍ ດົນປານໃດກໍຖ້າເດ້ເນາະ. ໂດຍ ສຳຄັນແຫຼະຕົວນັ້ນ. ໄປໆ ຊະ ດຽວວ່າຊັ້ນ ຂໍໂຕກ່ອນເດີບັດນີ້ເດີ. ໂດຍ ເອົາ ຢູ່ດີມີແຮງ. ໂດຍ ເບິດສູ່ຜູ້ສູ່ຄົນ. ລົບກວນທາງບໍ່ນຸ່ງເພິ່ນແຫຼະພີ່ນ້ອງ ຄ່ຳໆມືດໆເນາະ. ໂດຍ. ເປັນຈັ່ງໃດຊະ ເຮົາກໍຂຶ້ນມາຮອດມາເຖິງພີ້ແລ້ວ ກໍເລີຍ ເອົ້າ ຊາດມາມັນຮອດຈ້ະ. ກະເທີໄດ້ມາແລ້ວເນາະ. ໂດຍ. ໂດຍ ເອົາ ໄປຊະເດີ ກັບໄປເດີບໍ່ນຸ່ງເດີ ຢູ່ດີມີແຮງເດີ. ໂດຍ ຂອບອົກຂອບໃຈເດີ. ໂດຍ ບ່າວແສນ ບ່າວສາລີ. ໂດຍ. ບ່າວຫວຽດ ແມ່ນບໍ່ຮະ? ໂດຍ. ເພິ່ນບໍ່ຄ່ອຍໄດ້ເຫັນ ກໍເລີຍ ແມ່ນ ບໍ່ຄ່ອຍໄດ້ຂຶ້ນມາເນາະ. ໂດຍ ຊ່ວງມື້ໜຶ່ງເພິ່ນບຸກກ່ຽວເຂົ້າ. ໂດຍ ຂອບອົກຂອບໃຈຫຼາຍໆ. ໂດຍ ເດີນທາງປອດໄພເດີ. ໂດຍ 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 ໂອເຄເນາະ ສະບາຍດີພີ່ນ້ອງເອີຍ ໄປກ່ອນເນາະ ລ່ຳລາໄປເລີຍແຫຼະພີ່ນ້ອງເອີຍເນາະ ສະບາຍດີ. ຍິງນົກກ່ອນ ອໍ ເຫັນຈັກໂຕຈັກເນາະ ກ້ານນົກກ່ອນ.